ຄືເພິ່ນຖົມດິນ ເພິ່ນຊິຖົມໃນນີ້ແລ້ວບໍ່ພໍ່ຕູ້? ເອີ ຖົມແຕ່ຄາຕໍໄມ້ອອກມາພີ້. ຄາຕໍໄມ້ອອກມານີ້. ສະບາຍດີ ບຸນທະວີ. ໂອ້ ຈັກຍັງຈັກແມັດນີ້ ຮອດບໍ່ 4 ແມັດອັນນີ້? 4 ແມັດ. ບໍ່ໄດ້ 4 ແມັດບໍ່? ເອີ 4 ແມັດເລີຍ ແທກແລ້ວວານ. ເອີ ເຮັດໄມ້ເສັ້ນນີ້ໄດ້ຫຼາຍໂຕເຕີບໄດ໋ນີ້. ໄດ້ແປດໂຕຫຼື 10 ໂຕ. ພີ້ ຕັນຕຶບເລີຍເນາະພີ່ນ້ອງ. ພີ່ມານັ່ງຫາພີ່. ດີໃຈບໍ່ ຊິໄດ້ເຮືອນບາດນີ້? ນ້ຳກໍໄດ້ແລ້ວ. ນ້ຳກໍໄດ້ແລ້ວເນາະ. ຍັງແຕ່ເຮືອນເພິ່ນຍັງບໍ່ທັນຕັ້ງເນາະ. ຖ້າດິນ ຖ້າແມ່ນດິນມາເພິ່ນກໍປັບໆ ແລ້ວເພິ່ນກໍໜ້າຊິຕັ້ງໃຫ້ໄວຢູ່ເນາະ. ກໍບໍ່ດົນນະ ເພິ່ນເຮັດກໍໄວໄດ໋. ເອີ ຢ່າງດົນສຸດກໍປະມານເດືອນ ເດືອນກວ່າໆ. ໂອ້ຍ ສາທຸແຫຼະ ຢ່າໃຫ້ມັນແລ້ວໄວ ຂໍໃຫ້ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານຂອງນ້ອງບຸນທະວີ ແລະກໍບ້ານຂອງນ້ອງສາຍຟ້າເພິ່ນອີກແລ້ວເນາະພີ່ນ້ອງເນາະ. ບັນຍາກາດມື້ນີ້ກໍຄືວ່າຊິໜາວໆເນາະພີ່ນ້ອງ ລົມກໍຄ່ອນຂ້າງຈະແຮງພໍສົມຄວນ ຝົນຊິຕົກບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ກໍເດີນທາງມາອັບເດດນີ້ແຫຼະ ກ່ຽວແກ່ກັບການທຳບ້ານຂອງນ້ອງບຸນທະວີ ແລະກະບ້ານຂອງນ້ອງສາຍຟ້າເພິ່ນນີ້ນະພີ່ນ້ອງເນາະ. ໂອເຄນະພີ່ນ້ອງ ເພື່ອເປັນການຊັກຊ້າເສຍເວລາ ບ່າວແອນກະຈະໄດ້ພາພໍ່ແມ່ພີ່ນ້ອງ FC ເຂົ້າໄປຫາທາງນ້ອງບຸນທະວີ ແລະກະນ້ອງສາຍຟ້າເພິ່ນເລີຍເນາະພີ່ນ້ອງ. ນີ້ເດ້ເນາະພີ່ນ້ອງ ເສົາເຮືອນຂອງນ້ອງບຸນທະວີກັບນ້ອງສາຍຟ້າເນາະພີ່ນ້ອງເນາະ. ວ້າ ມາບັດນີ້ເພິ່ນກໍບັກແລ້ວໄດ໋ ຕົ້ນກຸ້ງມື້ກ່ອນໆມາຍັງເຫັນຢູ່ ເພິ່ນໜ້າຊິບັກມື້ວານນີ້ເນາະພີ່ນ້ອງເນາະ. ອັນນີ້ ປ້າ ນີ້ເດ້ ເພິ່ນຈະຕັ້ງນີ້ແຫຼະ ຢູ່ບ່ອນນີ້ແຫຼະເນາະພີ່ນ້ອງ ເຮືອນຂອງນ້ອງສາຍຟ້າ ແລ້ວກະນ້ອງບຸນທະວີເພິ່ນ. ນີ້ເດ້ ນ້ອງສາຍຟ້າເພິ່ນກໍຢູ່ໃນນີ້. ສະບາຍດີສາຍຟ້າ. ກິນເຂົ້າກິນນ້ຳແລ້ວມື້ນີ້ເນາະ. ໂອ້ ເພິ່ນບັກວານນີ້ບໍ່ ອັນນີ້ນະ? ໄປ ໄປເບິ່ງບ່ອນເພິ່ນບັກໄມ້ໄປ. ຍັງ ໃຫ້ນ້ອງສາຍຟ້າເພິ່ນພາໄປເບິ່ງບ່ອນບັກໄມ້ກ່ອນ. ສະບາຍດີເດີພໍ່ຕູ້ເດີ. ໂອ້ ຄືເພິ່ນບັກໄມ້ແຫຼະ ເພິ່ນຊິເອົາໄປເຮັດໄມ້ສີ່ແປດບໍ່ພໍ່ຕູ້ນີ້ ຫຼືວ່າຈັ່ງໃດ? ໂອ້ ເພິ່ນຫາຄົນມາຊອຍໃນນີ້ເລີຍ. ຊອຍນີ້ເລີຍ. ມັນກໍບໍ່ເອົາປະ. ເບິ່ງເດີພໍ່ຕູ້ ຕິດໄມ້ນີ້ເດີ. ເອີ ເພິ່ນບັກວານນີ້ເນາະ. ຕອນຈັກໂມງພໍ່ຕູ້ເພິ່ນບັກອັນນີ້ນະ? ປະມານ 3 ໂມງນີ້ນະ. ປະມານ 3 ໂມງ. ອັນນີ້ເນາະພີ່ນ້ອງ ບ່ອນເພິ່ນບັກ 3 ໂມງຈົນ 4 ໂມງຈັ່ງແລ້ວ. ໂອ້ 4 ໂມງປາຍ. ດົນເຕີບເນາະ. ໂອ້ຍ ຈັກນ້ອຍ. ຄືເພິ່ນຖົມດິນ ເພິ່ນຊິຖົມໃນນີ້ແລ້ວບໍ່ພໍ່ຕູ້? ເອີ ຖົມແຕ່ຄາຕໍໄມ້ອອກມາພີ້. ຄາຕໍໄມ້ອອກມານີ້. ເອີ ເຮືອນມັນກໍຊິຢູ່ມົ້ງນີ້ແຫຼະ ມົ້ງນີ້. ໂຕນີ້ເຮັດໜ້າບ້ານເນາະ. ຢູ່ໜ້າບ້ານ. ເພາະວ່າດິນອັນມັນກໍລົງມາ ເຂດທາງເພິ່ນກໍລົງມາຈົນຮອດພີ້ເນາະ. ແມ່ນແຫຼະ. ໂອ້ ແມ່ນແຫຼະ ເພື່ອໄລ່ເຂດທາງອະນາຄົດເນາະ. ອະນາຄົດທາງ ບາງທີມັນມີທາງສີ່ເລນ ເພິ່ນອາດຈະເຮັດມາອີກ. ແມ່ນແຫຼະ. ໂອ້ ມັນບໍ່ຢຸດຢັ້ງໃນການພັດທະນາ. ໄມ້ນີ້ກໍງາມຢູ່ເນາະ ບໍ່ໄດ້ໂກດເນາະ. ຕັນຄັກອີ່ຫຼີ ທັງປາຍມັນຕັນ. ຕັນຄັກຢູ່ເນາະ. ເອົ້າ ສະບາຍດີ ບຸນທະວີ. ໂອ້ ຈັກຍັງຈັກແມັດນີ້ ຮອດບໍ່ 4 ແມັດອັນນີ້? 4 ແມັດ. ບໍ່ໄດ້ 4 ແມັດບໍ່? ເອີ 4 ແມັດເລີຍ ແທກແລ້ວວານ. ເອີ ເຮັດໄມ້ເສັ້ນນີ້ໄດ້ຫຼາຍໂຕເຕີບໄດ໋ນີ້. ໄດ້ແປດໂຕຫຼື 10 ໂຕ. ພີ້ ຕັນຕຶບເລີຍເນາະພີ່ນ້ອງ. ບໍ່ໄດ້ໂກນບໍ່? ບັນຍາກາດກໍຄືວ່າດີອີ່ຫຼີມື້ນີ້ເນາະ. ເພິ່ນວ່າຕົ້ນນັ້ນບາງເທື່ອກໍເປັນດັງ ບາດດັງໄດ້ສອງໂຕພຸ້ນນະ. ແມ່ນແຫຼະ. ຈັກເພິ່ນນ້ອຍໆບໍ່ ບຸນທະວີ? ໂອ້ຍ ຈັກກໍເພິ່ນບັກໄມ້ວິກ ຕົ້ນຊ່ຳຫົວຊ່ຳຄາ. ຈັກໄມ້ວິກ ຕັດໄມ້ວິກຊື່ໆເນາະ. ເອີ ເອົາຕັດບັກຍາກ ຍາກບໍ່ລາວເວົ້າ? ຍາກ ມັນແຂງເນາະ. ໂອ້ ມັນກໍແຂງ ເຮັດໄມ້ຫຼາຍປີແລ້ວບໍ່ຈັກອັນນີ້ນະ. ໂອ້ ຫຼາຍແຫຼະ ໄມ້ນີ້ໄດ້ 40 ກວ່າປີ. ໄມ້ອັນນີ້ໃດ? ໂອ້ ມານັ່ງລົງພີ້ ອັນບຸນທະວີ. ປີພໍ່ມາຊາວນາມາຫາກະຊ່ຳຄາ. ເອີ ປີອັນນັ້ນນະ ປີ 1987 ພໍ່ອອກມາຊາວນານີ້ ຍັງນ້ອຍໆໜຶ່ງໄມ້ນີ້ ໄມ້ຍັງຊ່ຳຄຳຄານີ້. ໂອ້ ດຽວນີ້ມັນກໍມີແລ້ວ ອາຍຸມັນມົງ 40 ປາຍ ຫຼື 50 ປີ ໄມ້ ຢ່າໄປ ຢ່າໄປນີ້ ມັນຈັ່ງໃຫຍ່ຊ່ຳ ອັນໃດ 28 ນັ້ນ ແຕ່ເຮົາ ພໍອອກມາຊາວນາ ໄມ້ນະມັນໃຫຍ່ເຕີບແລ້ວ ມັນຊ່ຳຄາຊ່ຳຫົວແລ້ວ ພໍອອກມາຊາວນາ ເຫັນມັນງາມແລ້ວປະໄວ້ ບໍ່ບັກມັນ. ມັນມີຕົ້ນດຽວນີ້ບໍ່ ໃນໄຮ່ນານີ້ນະ? ບໍ່ຫຼາຍຫັ້ນແຫຼະ ມີສອງຕົ້ນເນາະ ດຽວນີ້ ຕົ້ນໃດມັນບໍ່ເປັນຕາເອົາ ພໍ່ກໍປ້ຳຖິ້ມ. ຈົ່ງໄວ້ແຕ່ຕົ້ນງາມ ຕົ້ນງາມແລ້ວຈົ່ງ ຢ່າວ່າເພື່ອລູກເພື່ອຫຼານນັ້ນແຫຼະ ຢ່າວ່າຢາກໃຊ້. ຕົ້ນນີ້ມີໄຂ່ນົກອຽງສາມໄຂ່. ມີໄຂ່ນົກບໍ່ດຽວນີ້ນະ? ມີໄຂ່ນົກອຽງ. ມັນຫາກະໄຂ່ປີນີ້ ໂດຍ ມີກິນໄຂ່ຄູ່ປີເລີຍຕອນນັ້ນ. ເອີຍ ເຊົ້ານີ້ກໍຂຶ້ນໄປຈອບ. ເຂົາເອົາເຂົາຂຶ້ນ ເຂົາຢ້ານເຂົາບາຍ ຂຶ້ນໄປແມ່ມັນບິນອອກ. ໃຜຂຶ້ນ? ລະວັງເດີ ຂຶ້ນຕົ້ນໄມ້ຢ້ານຕົກ. ໂອ້ຍ ມັນຂຶ້ນ ຖ້າທາງຂຶ້ນໄດ້ບໍ່? ຢ່າເຂົ້າມາພີ້ ພີ້ມານັ່ງຢູ່ກ້ອງພີ້ ພີ້ມານັ່ງພີ້ ພີ້ ເອີ ພີ້ ພີ້ມານັ່ງຫາພີ້. ດີໃຈບໍ່ ຊິໄດ້ເຮືອນບາດນີ້? ນ້ຳກໍໄດ້ແລ້ວ ນ້ຳກໍໄດ້ແລ້ວເນາະ. ຍັງແຕ່ເຮືອນເພິ່ນຍັງບໍ່ທັນຕັ້ງເນາະ. ເພິ່ນຍັງລໍຖ້າດິນ. ຖ້າແມ່ນດິນມາເພິ່ນກໍປັບໆ ແລ້ວເພິ່ນກໍໜ້າຊິຕັ້ງໃຫ້ໄວຢູ່ເນາະ. ກໍບໍ່ດົນນະ ເພິ່ນເຮັດກໍໄວໄດ໋. ເອີ ຢ່າງດົນສຸດກໍປະມານເດືອນ ເດືອນກວ່າໆ. ໂອ້ຍ ສາທຸແຫຼະ ຢ່າໃຫ້ມັນແລ້ວໄວ ຂໍໃຫ້ເດັກນ້ອຍມັນເປັນຊົນ. ຖ້າເພິ່ນມີງົບປະມານຫຼາຍ ເພິ່ນກະແຮ່ງເຮັດໄວ ແລ້ວໄວເນາະ ແລ້ວໄວ. ເພິ່ນກໍຖ້າຕາມງົບປະມານຄືກັນ. ຖ້າງົບປະມານມາຊ້າກະ ແມ່ນ ມັນກໍຊິຊ້າໄປແດ່ ກໍຊິຊ້າຕາມງົບປະມານຫັ້ນແຫຼະ. ຕາມເບົາຕຽງເວົ້າ ເພິ່ນວ່າຊິໃຫ້ແລ້ວກ່ອນຝົນໃດ ໃຫ້ແລ້ວກ່ອນຝົນຕົກ. ແມ່ນແຫຼະ. ຖ້າບໍ່ມີເງິນເຮົາບໍ່ຢາກດອກ ລອກຂ້າງໃນດູແລ. ກໍໝໍເຈາະຢູ່ ມັນກໍແຄມທາງເຮືອນກໍໄດ້. ເພິ່ນກໍແປວ່າທາງອ້າຍເພິ່ນກໍມີ FC ຫຼາຍນະ ຜູ້ສະໜັບສະໜູນ ບໍ່ວ່າແມ່ຢູ່ຕ່າງປະເທດບໍ່ ຫຼືວ່າຄົນໄທບໍ່ ກໍຫຼາຍໆໄດ໋. ຢູ່ຝຣັ່ງ ຢູ່ຍີ່ປຸ່ນກໍມີບໍ່ FC? ແມ່ນ. ໂອ້ ຢູ່ເມກາພຸ້ນກໍມີ. ແມ່ນ ສ່ວນຫຼາຍມີແຕ່ USA ພຸ້ນແຫຼະ ເມກາພຸ້ນແຫຼະ. ຢູ່ເມກາເຂົາມັກຊ່ວຍເດັກນ້ອຍ. ແມ່ນ ກໍຄືຄົນທີ່ໄປຢູ່ເມການີ້ກໍຄົນທີ່ທຸກຍາກແຕ່ກີ້ ແຕ່ບ້ານເຮົາແຕກສະແຫຼກຂາດ ຄາວອັນ ຄາວສົງຄາມ ສົງຄາມ ຄາວແຕ່ບ້ານແຕກ ບາງຄົນກໍໄປຢູ່ສູນນາໂພບໍ່ ຄືເພິ່ນເຄີຍເວົ້າໃຫ້ຟັງ ຝັ່ງໄທນີ້. ເອີ ສູນນາ ໜອງຄາຍບໍ່ ກໍມີ. ບາງຄົນກໍໄດ້ໄປ ບາງຄົນກໍບໍ່ໄດ້ໄປ. ເອີ. ບາງຄົນເພິ່ນວ່າ ໂອ້ຍ ໄປຢູ່ປະເທດເພິ່ນຈັກຊິເຮັດຈັ່ງໃດ ກິນເຂົ້າກິນນ້ຳຢູ່ໃສ. ບາງຄົນໄປແລ້ວກໍວ່າ ໂອ້ ໄດ້ດີ ມັນຈະເລີນ. ເພິ່ນກໍຄິດເຖິງອະນາຄົດລູກຫຼານ ຄິດເຖິງການທີ່ເພິ່ນທຸກແຕ່ກີ້ຫັ້ນແຫຼະ. ແມ່ນແຫຼະ. ເພິ່ນກໍເລີຍເອັນດູສົງສານບາດນີ້ ເພິ່ນສົງສານເດັກນ້ອຍວ່າ ແມ່ນ ພາດພໍ່ພາດແມ່. ແມ່ນໆ ເພິ່ນສົງສານຄົນທຸກຄົນຍາກ. ເພິ່ນຄິດອະດີດ ເພິ່ນຄິດທວນຄືນຫຼັງອະດີດຂອງເພິ່ນ ເພິ່ນກໍເຄີຍເປັນຄົນທຸກຄົນຍາກ. ແມ່ນໆ ເພິ່ນຄິດເຫັນອະດີດຕອນເພິ່ນທຸກ. ບາດນີ້ເພິ່ນກໍວ່າ ໂອ້ຍ ກູຕະກີ້ກໍຄືເຂົານີ້ແຫຼະ. ເອີ ເວລາຕອນນີ້ເພິ່ນສະບາຍແລ້ວ ເພິ່ນກໍເລີຍອັນ ເພິ່ນກໍເລີຍ ຄິດເຫັນຕອນເພິ່ນທຸກ. ກິນມານີ້ມັນຖືກລົມ ມັນດັງ. ເພິ່ນຄິດເຫັນຕອນເພິ່ນທຸກແຕ່ກີ້ ເພິ່ນກໍເລີຍຊ່ວຍເຫຼືອລູກຫຼານ. ແມ່ນແຫຼະ. ເພິ່ນຊ່ວຍເຮົາ ເພິ່ນກໍເລີຍມາຊ່ອຍນ້ອງບຸນທະວີກັບນ້ອງສາຍຟ້າ. ເອີ ແມ່ນແຫຼະ. ເພິ່ນກໍເຮັດວຽກຄືກັນໄດ໋ ຢູ່ພຸ້ນກໍໄດ້ ບໍ່ແມ່ນເພິ່ນບໍ່ເຮັດໄດ໋. ເພິ່ນກໍເຮັດແລ້ວເວົ້າ. ເຮັດວຽກເຊົ້າຄ່ຳຄືເຮົາ. ເຮັດວຽກເຊົ້າຄ່ຳ. ແຕ່ວ່າເງິນເພິ່ນມາຢູ່ບ້ານເຮົາແລ້ວ ມັນຊິເປັນລາຄາ ເງິນເພິ່ນນະ 100 ດອນກໍໄດ້ຢູ່ ໄດ້ຢູ່ 2 ລ້ານ 2 ລ້ານປາຍ 3,000 3,300 ຄູ່ມື້ນີ້ ເປັນເງິນໄທ. ແມ່ນ ຕີເປັນເງິນກີບ ລາວກໍເປັນເງິນກີບກໍ 2 ລ້ານ 1 2 ລ້ານ 1. ເອີ ແມ່ນນະ ເບົາລີເວົ້າໃຫ້ຟັງນະ. ຕີເປັນເງິນກີບນະ. ເອີ. ຕີເປັນເງິນໄທກໍ 3,300. ເອີ 3,300. ແມ່ນໆໆ. 3,300 ບາດ ມາເປັນເງິນກີບລາວເຮົາກໍ 2 ລ້ານ 2 ລ້ານ 1 ແສນ. ເອີ 2 ລ້ານ 1 ແສນເນາະ. ແມ່ນແຫຼະ ບາງທີກໍ 2 ລ້ານ 85 ພັນ ບາງທີກໍໄດ້ ແລ້ວແຕ່ເງິນຂຶ້ນເງິນລົງ ຕອນນີ້. ເອີ ແມ່ນແຫຼະ. ເນາະພີ່ນ້ອງ. ມາຄິດແລ້ວກໍເນາະ ເພິ່ນກໍເປັນຫ່ວງເດັກນ້ອຍລາວເຮົາ ເພິ່ນກໍເປັນຄົນລາວ. ນັ່ງດີໆ ແມ່ຫຳ. ລອງດີໆ ນັ່ງດີໆ. ຢ່າເອົາຕີນຂຶ້ນແມ່. ມັນຊິຕົກ. ບາດນີ້ເພິ່ນກໍເປັນຫ່ວງ ເປັນຫ່ວງລູກຫຼານລາວ ເພິ່ນກໍຄິດວ່າອັນໃດ ອະດີດຄືນຫຼັງຂອງເພິ່ນ ເພິ່ນກໍເປັນເດັກນ້ອຍ ກໍຊິເປັນຄົນທຸກຄືເຮົາ. ແມ່ນໆ. ເອົ້າ ເພິ່ນກໍທວນຄືນເດ້. ກໍຫວັດຫຍໍ້ເນາະ. ແມ່ນແຫຼະ ເພິ່ນກໍຄິດເຖິງຕອນເພິ່ນຢູ່ນຳພໍ່ນຳແມ່ແຕ່ກີ້ ທຸກຍາກອີ່ຫຼີ. ທຸກຍາກ ກິນກ້ອຍກິນມັນ. ແມ່ນແຫຼະ. ບັດນີ້ເພິ່ນກໍຄິດ ໂອ້ ກູແຕ່ກີ້ກໍຄືເຂົານີ້ແຫຼະ ນີ້ແຫຼະເພິ່ນຈຶ່ງມີຈິດໃຈເອື້ອເຟື້ອເຜື່ອແຜ່ວ່າ ຢາກຊ່ວຍເດັກນ້ອຍລາວນີ້. ແມ່ນແຫຼະ. ກໍຄືວ່າແຕ່ກີ້ນະ ໜຶ້ງອັນນັ້ນກໍໄດ້ບໍ່ພໍ່ຕູ້? ໜຶ້ງກ້ອຍ ໜຶ້ງດອກນີ້ນະນີ້ ດອກກໍໜໍ່ໄມ້ ດອກມັນເປັນຂີ້ນີ້. ກິນໝາກຂີ້ ໝາກຂີ້. ພໍ່ບ່າວແອນເຄີຍເວົ້າໃຫ້ຟັງວ່າແຕ່ກີ້ນະ ຢູ່ເຮືອນລາວຫັ້ນ ໜຶ້ງດອກໜໍ່ໄມ້ນີ້ ເອົາມາແລ້ວຕຳ ແມ່ນ ຕຳແລ້ວກໍຜັດຄືເຂົ້ານະ ເອົາແກບມັນອອກ ດອກຂີ້ນີ້ ເອົາແກບມັນອອກແລ້ວກໍໄປໝ່າ ໄປໝ່າແລ້ວກໍມາໜຶ້ງ ຄືເຮົາໜຶ້ງເຂົ້ານີ້ແຫຼະ. ທຸກອີ່ຫຼີເດ້ລາວວ່າ. ທຸກນັ້ນແຫຼະ ເອົາກໍກິນກໍຄືເຂົ້າແບບບໍ່ຢາກສຸກປານໃດນີ້ແຫຼະ. ມັນຊິອ່ອນຄືເຂົ້າເຮົາອີ່ຫຼີມັນກໍບໍ່ຄືເດ້. ຍັງວ່າເຂົ້າໝາກຂີ້ ໝາກຂີ້ ໝາກຂີ້ໜໍ່ໄມ້ນີ້ພີ່ນ້ອງ. ໝາກຂີ້ໄມ້ ໄມ້ປອງນີ້ ໄມ້ກະຊະ ໄມ້ບົງ ມັນເປັນຂີ້. ແມ່ນ ເຮົາເຫັນນີ້ນະ ສູ່ຂ້ອຍແຕ່ກີ້ແຕ່ຍັງນ້ອຍ ພໍ່ແມ່ພາໄປກວາດເອົາໝາກຂີ້ ກວາດ ກວາດແລ້ວກໍຜັດເອົາຕົວລີບມັນອອກ. ແມ່ນແລ້ວ ເອົາແຕ່ຕົວຕຶງມັນມາຕຳບາດນີ້ ຕຳແລ້ວ ແລ້ວກໍມາເກັບກາກ ເກັບແກບອອກ ເກັບກາກອອກ ແລ້ວກໍເອົາມາໝ່າ ໝ່າມັນຂຶ້ນນ້ຳ ແລ້ວກໍມາເຊີຍໃສ່ມວຍ ແລ້ວກໍໜຶ້ງ ໜຶ້ງກິນ. ເກັບອອກນີ້ກໍບໍ່ຄືດົນ. ມັນ ອໍ ຄືເຮົາຕຳເຂົ້າກາກນີ້ແລ້ວ. ກິນເຜືອກກິນມັນລາວວ່າແຕ່ກີ້. ໂອ້ຍ ທຸກ ກ້ອຍ ກ້ອຍນີ້ກໍເອົາມາແລ້ວກໍຂຸດມາແລ້ວກໍຜ່ານ ຜ່ານ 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 ແຊ່ນ້ຳ ກໍເອົາສົ້ມໃສ່ ເອົາເກືອໃສ່ ໄດ້ສອງຄືນແລ້ວເຮົາກໍໄປຢຽບ ຢຽບມັນຊິອ່ອນ ນ້ຳມັນ ນ້ຳທີ່ວ່າມັນພາເບື່ອພາຄັນ ມັນກໍຊິເຮັງອອກ. ນ້ຳຄັນມັນນະເນາະ. ບາດນີ້ມັນເຮັງອອກ ເຮົາຢຽບລ້າງ ຢຽບລ້າງ ຢຽບລ້າງ ບາດນີ້ຈົນນ້ຳໃສພຸ້ນໄດ໋ບາດ. ນ້ຳໃສແລ້ວເຮົາກໍຫຍ້ຳເບິ່ງ ຫຍ້ຳແລ້ວມັນຊິວ່າ ມັນຊິບໍ່ດັງກາບກາບກາບນະ ມັນຕ້ອງນຸ້ມ ນຸ້ມແລ້ວ ສະແດງວ່າມັນຈືດເນາະ. ມັນຈືດບາດນີ້. ເພິ່ນກໍເອົາມາທົດລອງກ່ອນ ບໍ່ພາວໜຶ້ງແລ້ວ ເອົາມາປີ້ງກ່ອນນະ ເອົາໃບຕອງມາຫໍ່ແລ້ວກໍປີ້ງ. ລອງຊີມເບິ່ງກ່ອນເນາະ. ປີ້ງຊ່ຳຝ່າມືນີ້ມາ ເຮົາມາກິນເບິ່ງແລ້ວ ກິນໄດ້ແລ້ວ ເຮົາຈັ່ງມາໜຶ້ງບາດ. ບໍ່ເມົາເນາະ. ບໍ່ເມົາ. ຫາກມີວິທີທົດລອງໄດ໋. ກໍເຮົາຮູ້ວ່າກ້ອຍນັ້ນຈືດບໍ່ຈືດ ເຮົາເອົາກ້ອຍໃສ່ກະຕ່າເດ້ ເຮົາເອົາຈັບກະປູໂຕເປັນໆນະມາຖິ້ມລົງກະຕ່າ ເຮົາອັດໄວ້ ປະມານ 2-3 ຊົ່ວໂມງ ແລ້ວເຮົາໄປໄຂເບິ່ງ ກະປູບໍ່ຕາຍແລ້ວກິນໄດ້. ຄັນມັນເບື່ອກະປູຕາຍກ່ອນ. ກະປູມັນກະເບື່ອເປັນບໍ່? ໂອ້ຍ ເບື່ອເດ້. ວິທີທົດລອງກ້ອຍພໍ່ນີ້ແສນທຸກແຫຼະ. ຢ້ານລູກເດ້ ລູກນ້ອຍໆຊ່ຳນີ້ ຢ້ານເຂົາເບື່ອເຂົາເມົາເດ້. ເຮົາຢຽບກ້ອຍນະ ເຂົາວ່າ ໂອ້ ໄດ້ແຫຼະຊ່ຳນີ້ ນ້ຳໃສແຫຼະ. ເຮົາຍັງບໍ່ເຊື່ອໝັ້ນວ່າ ຢ້ານມັນຍັງມີເຊື້ອເບື່ອຢູ່ນະ. ເຮົາລະໄປຈັບເອົາກະປູຈັກສອງໂຕ ກະປູໃນໄຮ່ນາແຫຼະ ມາແລ້ວກໍລ້າງດີໆ ແລ້ວກໍມາຖິ້ມລົງຫັ້ນ ອັດໄວ້ ອັດໄວ້ປະມານ 2 ຊົ່ວໂມງ. ບໍ່ຕາຍ. ເຮົາກໍໄປໄຂເບິ່ງ ກະປູຍັງໄຕ່ດົມດົມໄວ້ ເອົາມາກິນໂລດຊ່ວຍ ບໍ່ເປັນຫຍັງ. ແນວນັ້ນແຫຼະພໍ່ນີ້ ໂອ້ຍ ສະເພາະເພິ່ນຈັ່ງວ່າ ອັນຍາມເມົາກ້ອຍໃຫ້ໄປກິນກະປູເນາະ ມັນແກ້ກັນໂຕນັ້ນເນາະ. ກິນກະປູແລ້ວມັນຊິເຊົາເດ້ພີ່ນ້ອງ. ມັນຊິເຊົາ. ກະປູດິບຫັ້ນແຫຼະ. ເອົາມາຈີ່ກິນ ຈີ່ກິນກໍໄດ້ ກິນດິບກໍໄດ້. ມັກສ່ວນຫຼາຍເພິ່ນໃຫ້ຈີ່ ຈີ່ແລ້ວກໍກິນ ກິນແລ້ວເຮົາເບື່ອກ້ອຍເຮົາ ມັນຊິເຊົາ ມັນຊິຫາຍ. ແມ່ນ. ໂອ້ຍ ພໍ່ນີ້ແສນທຸກແລ້ວ ອາຍຸ 71 ປີແລ້ວ ພໍ່ຜ່ານໝົດ ຄົນມັນສອງລະບອກ. FC ຫຼາຍໆຄົນກໍເສຍດາຍເດ້ ພໍ່ຕູ້ຕົ້ນໄມ້ນີ້ວ່າ ໂອ້ ຕົ້ນໄມ້ກັບປ້າມັນໄປຮົ່ມແດ່ວ່າ. ບໍ່ ມັນມີແລ້ວຮົ່ມຂອງ ເນາະພີ່ນ້ອງ. ກໍຄືໂຕນີ້ ໂຕນີ້ນະ ມັນຊິ ມັນຖືກບ່ອນຕັ້ງເຮືອນເດ້ພີ່ນ້ອງ ກໍເລີຍຕັດອອກ. ຄັນບໍ່ຖືກບ່ອນຕັ້ງເຮືອນ ເພິ່ນກໍ ຈົ່ງໄວ້. ຖ້າເຮົາບໍ່ຕັດແລ້ວມັນຊິອັນຕະລາຍ ຍາມຟ້າລົງເນາະ ຍາມຟ້າຝົນຟ້າລົງ ຟ້າລົງຝົນຕົກ ຟ້າລົງຝົນຕົກແລ້ວ ຢ້ານເຮືອນນີ້ ອັນໄມ້ນີ້ຫັກທັບເຮືອນແລ້ວ ມັນອັນຕະລາຍ. ແມ່ນແຫຼະ. ບ້ານນີ້ເຮົາ ພໍ່ຕູ້ນີ້ເວົ້າວ່າຕ້ອງບັກອອກ. ຊິຂຸດດິນຊ້ຳຕໍໄມ້. ບໍ່ ເອົາພຽງຄັນນາລະຢ່າ ເອົາພໍດີໃຫ້ມັນບໍ່ໃຫ້ນ້ຳຫົກ. ຕໍໄມ້ກໍຢູ່ນີ້ແຫຼະ ບັດເປັນເຮືອນຄົວແລ້ວກໍເກາະອອກມານີ້ ເຫິງໄປມັນກໍ ມັນກໍເປື່ອຍເນາະ ມັນກໍເປື່ອຍເບິດແຫຼະ. ແລ້ວກໍ ບໍ່ຍາກດອກ ທາງອ້າຍເພິ່ນເຮັດໃຫ້ເບິດ ທາງອ້າຍເພິ່ນບໍ່ໃຫ້ຍາກນຳດອກ. ບໍ່ໄດ້ໃຫ້ພວກເຈົ້າ ຫຼືວ່າພໍ່ຕູ້ຄິດພໍເຈັບສະໝອງດອກ. ມີແຕ່ວ່າຂຶ້ນກັບເພິ່ນ ເພິ່ນແນະນຳໃຫ້ຢ່າງໃດ ມີແຕ່ວ່າພໍ່ຕູ້ກໍເບິ່ງອຸປະກອນ ແບບວ່າເພິ່ນຊື້ມາບໍ່ ກໍເຮົາກໍໄວ້ອຸປະກອນຫຍັງທີ່ມັນສຳຄັນນັ້ນແຫຼະ. ຖິ້ມສະຖິ້ມຊາຍກໍບໍ່ໄດ້ເດ້ ກໍມີແຕ່ເບິ່ງເອົາແຫຼະ ເພິ່ນຊ່ອຍເຮົາແລ້ວ ເຮົາກໍເບິ່ງເອົາອຸປະກອນບໍ່ ເພາະວ່າຊິເປັນພວກແຮ່ພວກຊາຍກໍເບິ່ງເອົາແຫຼະ ເຫຼັກຫຼາຢ້ານຄົນລັກ ວ່າຈັ່ງຊັ້ນຊະ. ແນວມັນແຫຼະ ປົກເອົາ ຢ້ານຝົນຕົກຟ້າລົງກໍໄດ້. ໄປໄລ່ແລ້ວ ໄປໄລ່ສາຍຟ້າ. ໂອ້ ໄປ ໂອ້ ມັນຫາມໄມ້ມາກໍໄດ້ ມັນຫາໄມ້ມາໃຊ້ນະ. ເຮັດໄປ ເຮັດໄປ ເຮັດເຂົາ ເຂົາໄດ້ໄປໄລ່ມັນແລ່ນອອກ. ບໍ່ ອ້າວ ໄປມົນຊວນເຂົາແລ້ວນັ້ນ. ຖືໄມ້ ເຂົາເອົາຖືໄມ້ມັນອັນນັ້ນ ຖືໄມ້ເດີ ຖືໄມ້ເດີ ຖືໄມ້. ຄືຕອນນັ້ນງົວອີແດງເຕະເຂົາ ໄລ່ອອກ. ບຸກບອກຜູ້ມັນແບກໄມ້ໄປຜູ້ ງົວພໍ່ຕູ້ບໍ່ຜູກໄວ້ນີ້ຫະ. ໂຕນີ້ບໍ່ເອົາມາຈາກຂາຍຫະ ມີສອງແມ່ນີ້. ອໍ ໃຊ້ງົວເຖິກຈ້ະ ນີ້ໆ ງົວເຖິກນອນ. ເພິ່ນໃຫ້ເທົ່າໃດນີ້ນະ? ໂອ້ຍ ເພິ່ນມາເພິ່ນເບິ່ງວ່າເພິ່ນບໍ່ໃຫ້. ໄດ້ບໍ່ໂຕລະ 3 ລ້ານ? ໂອ້ ກວ່າເລີຍ. ບໍ່ແມ່ນຄິດວ່າບໍ່ໄດ້ ງົວປັດຈຸບັນນີ້ນະ ເພິ່ນໃຫ້ແຕ່ 12 ລ້ານ. ສີ່ໂຕນີ້ບໍ່? ເອີ ເອີ 12 ລ້ານ. ເອີ ຂ້ອຍຢາກໄດ້ 14. ງົວຜູ້ດີລ້ຽງໄດ໋ ງົວມີແຕ່ໜຸ່ມໆເບິດ. ອີດຳນະ ກໍໄດ້ລູກດຽວ. ເພິ່ນໃຫ້ໂຕລະ 4 ລ້ານ. ເອີ ອີໂຕແລກໄດ້ສອງ ໂຕລະ 3 ລ້ານປາຍ. ມັນສີ່ໂຕ. ສີ່ 32. ເອີ ຖືກໂຕໜຶ່ງ 3 ລ້ານ. ຖືກໂຕໜຶ່ງ 3 ລ້ານ. 3 ລ້ານແລ້ວບໍ່ຂາຍແລ້ວ ກໍໄດ້ 3 ລ້ານປາຍ ກໍໄດ້ 14 ແລ້ວຊິປ່ອຍ. 3 ລ້ານກໍປະມານ 5000 ເນາະ. ໄດ້ 12 ລ້ຽງມັນໄວ້ຢູ່ນີ້ 5-6 ພັນນີ້ແຫຼະ. ໂອ້ຍ ໂຕໜຶ່ງ 5000 5000 ນີ້ແຫຼະ ແຕ່ວ່າ 3 ລ້ານກໍໄດ້ ສາມຫ້າ ຫົກຫ້າ 30 6000 ບາດ. ເອີ ເພາະວ່າຄູ່ມື້ນີ້ບໍ່ ເອີ ເງິນມັນອ່ອນຄ່າ ຊື້ມັນກໍຊື້ເປັນເງິນກີບ ເພິ່ນບໍ່ຊື້ເປັນເງິນບາດເດ້. ເອີ ເງິນບາດກໍໄດ້ ເງິນກີບກໍໄດ້ ຂໍເອົາໝົດ. ແຕ່ກ່ອນນີ້ເພິ່ນມີແຕ່ຊື້ເປັນເງິນບາດ ຄູ່ມື້ນີ້ເພິ່ນຊື້ເປັນເງິນກີບ. ກີບກໍຢ່າມັນ ເຮົາກໍຕີລາຄາວ່າ ສີ່ໂຕນີ້ກໍໄດ້ 14 ລ້ານ ເອົາໄປ. ອັນໃດ 14 ລ້ານນີ້ພໍ່ຕູ້ຂາຍເນາະ. ເອີ 14 ລ້ານນີ້ຢູ່ໃນຫັ້ນແລ້ວບ່ອນຂາຍ. ຫາກພໍ່ເວົ້າ 16 ເຂົາຍັງຊິມີຈຸໜຶ່ງນີ້ມາເບິ່ງ. ບໍ່ໄດ້ດອກ 16 ລ້ານພໍ່ຕູ້. ບໍ່ໄດ້ກັນ 14 ຈັ່ງວ່າ ເຂົາບໍ່ໄດ້ 14 ຊິລ້ຽງໄວ້ຊະກ່ອນ ເປັນທຸກຍາກບໍ່ໄດ້ກໍອົດ. ເບິ່ງເອົາມັນເນາະ. ເອີ ໃຫ້ມັນຕຸ້ຍເນາະ ເດືອນ 11 12 ປີໜ້າຈັ່ງຂາຍ. ບັດນີ້ ຂາຍເລີຍ ວ່າມັນຍັງແບກໄມ້ໄປເລີຍ. ຮອດເດືອນ 12 ນີ້ ບັກດຳນີ້ມັນກໍຊິໃຫຍ່ຂຶ້ນຢູ່ບາດ. ແມ່ນແລ້ວ ບັດນີ້ຊຸມນີ້ມັນກໍພີແລ້ວບາດ. ແມ່ນໆ. ເອີ ບັດນີ້ລູກນ້ອຍມັນກໍຊິໃຫຍ່ຂຶ້ນອີກ ໃຫຍ່ກວ່າເກົ່າ. ໂອ້ຍ ແມ່ນແລ້ວ ມັນກໍໃຫຍ່ຂຶ້ນຄູ່ມື້ແລ້ວ ມັນຖືກຫຍ້າອ່ອນແລ້ວມັນກໍໃຫຍ່ຂຶ້ນແລ້ວເນາະ. ຖືກຫຍ້າອ່ອນແລ້ວມັນກໍກ້ຽງ ກໍງາມຂຶ້ນ ງົວຄວາຍ. ແມ່ນໆໆ. ເອີ ເອີ ເຂົ້າມາອີກແລ້ວບໍ່ນີ້? ບໍ່ ເອີ ເອີ ເນາະ ກໍຄືມື້ນີ້ທາງຊຸມອ້າຍເພິ່ນກໍບໍ່ທັນມາເນາະ. ເອີ ເພິ່ນມັກມາຍາມຄ່ຳໆ. ເອີ. ແຕ່ວ່າແອນນີ້ຈະມັກມາຍາມເຊົ້າໆ ເຊົ້າແລ້ວກໍເມືອ. ເອີ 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 ມັນລາວຂີ່ ເຮີ້ຍ ເຮີ້ຍ ມັນບໍ່ແດດເນາະ. ແມ່ນແຫຼະ ລົດໃຫຍ່ມາຍາມໃດກໍໄດ້ ເມືອຄ່ຳກໍໄດ້ ມາຄ່ຳກໍໄດ້. ບໍ່ໄດ້ຢ້ານຟ້າລົມຝົນຕົກ. ອັນນີ້ຝົນຕົກມັນຈະຂີ່ໄດ້ນະລົດຈັກເນາະ. ໂອ້ ແວ່ເລີຍ ແວ່ແລ້ວເນາະ. ບໍ່ແວ່ບໍ່ໄດ້ແລ້ວ. ອັນນັ້ນອາກາດໜາວໆຊິມາກໍຍັງຍາກ ມັນຕ້ານລົມວູດວາດວູດວາດ. ແລ້ວບອກລາວຂີ່ 80. ຫາກັນກິນເຂົ້າແລ້ວມື້ນີ້ເນາະ ສາຍຟ້າ. ເອີ ກິນແລ້ວ. ໂອ້ ກິນແຕ່ເຊົ້າອີ່ຫຼີມື້ນີ້. ຍັງຕອນຊ່ວຍ ເຂົ້າມາເຊົ້າ 6 ໂມງ. ຕອນຊ່ວຍບາງເທື່ອຊິດັງໄຟອຸ່ນເຂົ້າ. ຕອນບ່າຍ ອຸ່ນເຂົ້າບໍ່ຕ້ອງມາໄດ້ບັດ ອຸ່ນເອົາອັນເກົ່າ ມັນຍັງ ພາກັນຫັດຕື່ນແຕ່ເຊົ້າ. ເຮົາບໍ່ນອນ ມື້ຄືນເຮົາບໍ່ໄດ້ນອນເດິກ ເຮົາກໍຕື່ນແຕ່ເຊົ້າ. ຕື່ນແຕ່ເຊົ້າ ລ້າງໜ້າ ຊັກເຄື່ອງຊັກຂອງ ແຕ່ລະມື້ ມັນມີງານບຸນໃກ້ ເຮົາກໍເລີຍຕື່ນສວຍແດ່. ຊັກເສື້ອໃຫ້ມັນສະອົງສະອາດ ຍາມອ້າຍເພິ່ນມາ ມັນກະສະອາດສະອ້ານ. ເອີ ເພິ່ນກໍເໝັນສາບເໝັນຄາວແລ້ວກໍ ອັນນີ້ບໍ່ຊັກເສື້ອຊັກຜ້າ ໂອ້ ມັນກໍເໝັນແລ້ວ. ຕ້ອງພາກັນອາບນ້ຳ ຊັກຜ້າ ໃສ່ຜ້າກໍຄັນຍ່ຽວໃສ່ບ່ອນນອນກໍຊັກ ອອກມາຕົບແລ້ວກໍ ອອກມາຕົບ ແລ້ວກໍຕາກໄວ້ ແດດໆລົມໆ ໂອ້ຍ. ເຫັນບໍ່ ພໍ່ຕູ້ຕື່ນມາແຕ່ເຊົ້າອາບນ້ຳກ່ອນໄດ໋ ແຕ່ລະມື້. ໜາວບໍ່ ໃສ່ຜ້າຄືນນີ້? ມື້ຄືນມັນຈະໄປອາບນ້ຳ ບໍ່ໄດ້ອາບນ້ຳບໍ່ຄືນນີ້. ໂອ້ ບໍ່ໄດ້ອັນນີ້ຮະ. ບໍ່ໄດ້ ບໍ່ໄດ້. ເອີ ບໍ່ໄດ້ ບໍ່ໄດ້ອັນນີ້ຮະ. ນ້ຳກໍອາບບໍ່ໄດ້ ບໍ່ໄດ້ອັນນີ້. ໂອ້ຍ ຍິນບໍ່ ເຂົາບໍ່ຢາກອາບນ້ຳກອກ ໄປພຸ້ນ ໄປໂຕນນ້ຳຜາຍ ໂຕນນ້ຳໜອງພຸ້ນ. ລອດຫົວເຂົ້າໄປແລ້ວກໍອາບ ອາບແລ້ວກໍມາ. ນ້ຳບໍ່ແກ້ມັນເດ້ ມື້ແລງ ໄປຫົດຕົ້ນວິກ ຫົດຊະມັນແຫຼະ. ເອີ ມັນໄປຫົດຕົ້ນວິກມັນ ເຂົາໄດ້ ເຂົາເອົາເງິນໃຫ້ເດ້. ຕາມຂ້າງທາງບໍ່? ທີ່ດຽວໄມ້ວິກຕາມຂ້າງທາງ ບໍ່ແມ່ນເນາະ. ຂອງອັນນັ້ນ ຂອງບໍລິສັດອັນນັ້ນ. ອໍ ຕາມຂ້າງທາງຫັ້ນໃດ. ບໍລິສັດແກງກີ້ ເຂົາມາຂໍນຳປູກນຳລັດຖະບານ. ອໍ ເຫັນເພິ່ນຫົດຕາມຂ້າງທາງ ເອົ້າ ວ່າເພິ່ນຄືຫົດເນາະ ພີ່ນ້ອງ. ນີ້ແຫຼະໄມ້ບ່ອນນັ່ງເພິ່ນກໍໃຫຍ່ແຮງອີ່ຫຼີ ໄມ້ມັນແກ່ນແຮງ ແກ່ຄັກອີ່ຫຼີນີ້. ຈົນບໍ່ຢາກມີຮອດໝອກ. ບໍ່ມີໝອກເລີຍ. ໄມ້ມັນຫຼາຍ. ຄືເຫັນບໍ່ ຕຽງເພິ່ນຕັດບໍ່ຕອນນີ້? ເຫັນບໍ່ ຕຽງຕັດນີ້ຕອນນີ້. ລະຕັດນານ. ເພິ່ນກໍຕັດເປັນເນາະ. ເປັນໄດ໋. ບາລີພັດບໍ່ຢາກຕັດຊິຕີ ຢ້ານ. ບໍ່ ເພິ່ນກໍໜ້າຊິເຄີຍເຮັດມາກ່ອນແຫຼະ ເພິ່ນຈັກເປັນ. ລາວເຄີຍເຮັດ ເບິ່ງລາວຈັບຈັກກໍຮູ້. ເຊືອກພຸ້ນແຫຼະໃຫຍ່. ແຕ່ກ່ອນລາວກໍປູກໂມຄືກັນ ບ່າວຕຽງ ກ່ອນລາວຍັງເຮັດຢູທູບ ປູກໂມຂາຍ ເຮັດຖ່ານ ເຮັດອັນນັ້ນ ລາວວ່າ ເຮັດຖ່ານຂາຍ. ແລ້ວກໍເນາະ ເພື່ອລາວຊິມາໄດ້ເຖິງຈຸດນີ້ກໍບໍ່ແມ່ນທຳມະດາເດ້ ກວ່າຊິຜ່ານມາໄດ້. ມີລົດວີໂກ້ສອງຄັນ. ພີ່ນ້ອງ ມີລົດສອງຄັນແມ່ນແຫຼະ. ເຮືອນລາວມີສອງ ສາມເທິງເບົາລີ. ເຮືອນລາວກໍມີສອງ ລົດລາວກໍມີສອງ. ແມ່ນແຫຼະ. ຄືວ່າລາວຂັບມາມື້ນັ້ນບໍ່ຄືກັນ. ເພິ່ນເອົາມາວານນີ້ນັ້ນ ລົດທັງ 77 ທັງທ້າຍ. ຄັນທີສອງ ປ້າຍຊິເປັນສີຟ້າ ອັນນີ້ລໍ້ມັນເປັນສີແດງ ລໍ້ມັນເປັນສີດຳໂລດ. ແມ່ນ ມັນມີລົດສອງຄັນ ລາວປ່ຽນຂັບ ແຕ່ວ່າລາວຈະຂີ່ອັນ ໂຕອັນສະຕິກເກີແດງນີ້ແຫຼະຫຼາຍກວ່າ. ຄືຕອນນັ້ນມາຫາລາວຂີ່ແຕ່ສະຕິກເກີສີດຳ. ເພາະວ່າເພິ່ນແຈມລາວສອງອັນ ເຂົາຈັ່ງເຫັນ. ໂອ້ ໄດ້ລະ ຂຶ້ນໄປແລ້ວນະພີ່ນ້ອງເນາະ. ບໍ່ແມ່ນງົວ. ອັນນີ້ທາງອ້າຍເພິ່ນບໍ່ໄດ້ໃຫ້ເກັບບໍ່ນີ້? ເກັບ ເກັບຫັ້ນແຫຼະ ນັ້ນບໍ່ໄດ້ມາເກັບລາວວ່າ. ເພິ່ນມາຈັກໜ້ອຍເພິ່ນຊິເກັບເນາະ. ເອົາຜ້າມາຊິດໜ້າໜ້ອຍນະ. ເກັບແລ້ວກໍກອງໄວ້ແລ້ວກໍຈູດໃຫ້ມັນແປ້ນ. ບໍ່ຍາກນະ. ອັນແປ້ນກໍເກັບໄວ້. ຈູດໃສ່ໜ້າ. ໂອ້ ເດືອນ 5 ຫຼືເດືອນ 6 ພຸ້ນຈະປູກ. ຝົນຕົກພຸ້ນເນາະ ຝົນເລີ່ມຕົກໃໝ່ພຸ້ນເນາະ. ຝົນຕົກຫານະ. ອຸ້ຍ ເປັນຫຍັງວະ? ໃສ? ໝານັ້ນ. ໝານີ້ບໍ່ໄປຄົບໄກ່ຮະ? ຢ່ານີ້ມັນບໍ່ໄດ້ໄປ ມັນກິນເຂົ້າອີ່ມ ມັນກໍນອນຢູ່. ແລ້ວບໍ່ທັນເນາະ. ມາປະກາເມືອແຫຼະ. ຈັກນາທີແຫຼະນີ້ຮະ? ນີ້ຄືມຶງນະ. ເນາະ ພີ່ນ້ອງ ກໍຫຼາຍນາທີພໍສົມຄວນແຫຼະ ກໍພາພໍ່ແມ່ພີ່ນ້ອງ FC ມາເລາະເບິ່ງບ່ອນເພິ່ນຕັດໄມ້ມື້ວານນີ້ແຫຼະນີ້. ໂອ້ 31 ກໍໄດ້ ນາທີມື້ວານນີ້. ຕອນຕັດໄມ້ຈັ່ງແລ້ວ ເກືອບເຂົ້າ ນ້ອງສາຍຟ້າເພິ່ນກໍໄດ້ ມາວານນີ້ເຫັນມັນຂຶ້ນກົກອັນນີ້ແຫຼະ. ເອີ ເພິ່ນເອົາແມງແຄງວ່າ. ເອີ ເອົາແມງແຄງ. ເຫັນບໍ່ນະ? ແມງແຄງຝົນຍັງບໍ່ຕົກກໍຫຼາຍຢູ່. ເອີ ຝົນຕົກນີ້ແຮງຫຼາຍ. ເຫັນບຸນທະວີເວົ້າວ່າແມງແຄງເອົາໃຫ້ອ້າຍເມືອເບິດແລ້ວວານນີ້ແມ່ນບໍ່? ໃຜຖາມ? ເບົາລີບໍ່ຖາມ? ມັນບໍ່ຫຼາຍ. ໃຫ້ອ້າຍເມືອ. ລາວຖາມວ່າຈັ່ງໃດນະ? ລາວວ່າຂຶ້ນໄປຍັງບໍ່ຂອງ ເອົາແມງແຄງເຮົາວ່າຊິຂົ້ວ. ລາວເຫັນວ່າເຈົ້າຂຶ້ນກົກແມງແຄງ. ເບິ່ງຄລິບເຈົ້າ. ເບິ່ງຄລິບອ້າຍບໍ່? ເນາະພີ່ນ້ອງ ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກພີ່ນ້ອງ FC ຝາກກົດໄລກົດແຊເນາະພີ່ນ້ອງ ກົດຕິດຕາມເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີພີ່ນ້ອງເດີ. ໂອ້ ທາງຟ້າກໍຄຶ້ມຄັກອີ່ຫຼີພີ່ນ້ອງມື້ນີ້. ໂອ້ ທາງສະຫວັນນີ້ຄຶ້ມແຮງມື້ນີ້ນະ. ຢ້ານຈະເປັນຝົນແຫຼະມື້ນີ້. ໂອ້ ເປັນນ້ຳ ຢ້ານຢູ່ມື້ນີ້ນະ. ມັນຂາວມື້ນີ້.